ລາຍການຕໍ່ໄປຈະເປັນລາຍການສະແດງຂອງໂຮງຮຽນ ມ.ຕົ້ນ ສັນຫຼວງ. ເອົາ ຂໍຮຽນເຊີນກ້າວເຂົ້າສູ່ເວທີ. ສະບາຍດີ ທ່ານຄະນະກຳມະການ ແລະ ບັນດາທ່ານຜູ້ຊົມ. ຫຼານຊື່ ນ້ຳລາຊົງ ມາຈາກໂຮງຮຽນ ມ.ຕົ້ນ ສັນຫຼວງ. ພວກຫຼານຈະມາຟ້ອນລວມໝູ່ຍິງໃນບົດແຄນທີ່ມີຊື່ວ່າ ຊົນນະບົດຂອງຊົນເຜົ່າມົ້ງ. ຈະເປັນແນວໃດນັ້ນ ຂໍເຊີນບັນດາທ່ານຮັບຊົມຮັບຟັງໄດ້. ຂໍຂອບໃຈ. ເອົາ ຂໍສຽງຍົກມືຊົມເຊີຍແດ່. ມ່ວນບໍ່? ງາມບໍ່ລະ? ອັນນີ້ກໍມູນເຊື້ອທາງສັນຫຼວງນະ ພີ່ນ້ອງເນາະ ຖືວ່າຊົນເຜົ່າມົ້ງເຮົາ 100% ເລີຍນະ. ອັນນີ້ກໍໄດ້ ຈະບໍ່ມີເຜົ່າພວນ ເຜົ່າລາວລຸ່ມ ເຜົ່າລາວຄະມຸປົນເນາະ ຖືວ່າເປັນລ້ວນໆຈາກເຜົ່າມົ້ງເລີຍນະ. ອັນນີ້ກໍສະແດງເຖິງການສິດສອນຂອງຄູອາຈານເນາະ. ເວົ້າເຖິງຫ້າຫຼັກມູນຂອງການສຶກສານະເນາະ ຄຸນສົມບັດສຶກສາ, ປັນຍາສຶກສາ, ສິລະປະສຶກສາ, ແຮງງານສຶກສາເນາະ. ອັນນີ້ເຂົາເອີ້ນວ່າກາຍະສຶກສາອີກເນາະ. ສະນັ້ນມັນກໍສະແດງເຖິງກ່ຽວກັບບົດຮຽນອັນລ້ຳຄ່າຂອງທາງຄູອາຈານໄດ້ສົ່ງໃຫ້ເນາະ ສິດສອນໃຫ້. ເພິ່ນວ່າຄົນເຮົານີ້ ຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ພີ່ນ້ອງເອີຍ. ຄັນບໍ່ໄປຫາຮຽນ ບໍ່ຮອດມີຄວາມຮູ້. ເພິ່ນວ່າອັນນີ້ກໍເປັນໂຕຫຼັກໆຂອງການສຶກສາເນາະ ການຮຽນ. ສະນັ້ນ ຖືວ່າຈຸດປະສົງນີ້ກໍຖືວ່າພວກເຮົາມາແລກປ່ຽນບົດຮຽນນຳກັນ. ທ່ານຜູ້ຊົມກໍເຫັນວ່າ ໂອ້ຍ ສົມລາຍການນີ້ແລ້ວເນາະ ເຮົາກໍຈະນຳເອົາໄປແກະບົດຟ້ອນກ່ອນເນາະ ເຮັດຄືເພິ່ນບໍ່ ຫຼືວ່າຊິບໍ່ເຮັດຄືເພິ່ນບໍ່ ຈັ່ງຊີ້ເນາະ. ອັນນີ້ກໍໄດ້ບົດຮຽນນຳກັນເນາະ ເຊິ່ງກັນແລະກັນ ລະຫວ່າງໂຮງຮຽນເຈົ້າ ໂຮງຮຽນຂ້ອຍ ແລະ ລະຫວ່າງຂ້ອຍກັບເຈົ້າ ແລະ ລະຫວ່າງໜ່ວຍວັນນະຄະດີຂອງຂ້ອຍກັບໜ່ວຍວັນນະຄະດີຂອງເຈົ້າເນາະ. ອັນນີ້ເປັນການແລກປ່ຽນບົດຮຽນເຊິ່ງກັນແລະກັນນະ. ອັນນີ້ຈະມີເຖິງ ມ.1 ເຖິງ ມ.4 ເນາະ ສະເພາະສັນຫຼວງ. ຂໍຂອບໃຈຫຼາຍໆ. ຂໍສຽງຕົບມືດັງໆອີກຄັ້ງໜຶ່ງເພື່ອຊົມເຊີຍ.